ຫຼັງຈາກທີ່ເຮົາໃຊ້ຄອມພິວເຕີໄປ ບາງຄອມພິວເຕີອາດຈະມີບັນຫາກໍຄືຄອມຊ້າເນາະ ຂຶ້ນຈໍຟ້າຕະຫຼອດ ແລ້ວກະເກມ ບາງເທື່ອຫຼິ້ນເກມໄປກະເດ້ງອອກຈັ່ງຊີ້ນະ ຫຼືວ່າຣີສຕາດເອງຫຍັງຕ່າງໆຈັ່ງຊີ້ນະ. ບາງເທື່ອອາດຈະບໍ່ໄດ້ເປັນນຳໄວຣັສກໍໄດ້ເນາະທຸກຄົນເນາະ ກໍຄືບາງເທື່ອອາດຈະເປັນນຳແຣມກໍມີ. ເຊິ່ງວ່າເຮົາຈະຮູ້ໄດ້ແນວໃດວ່າເປັນນຳແຣມເນາະ? ມື້ນີ້ຂ້ອຍຈະມາບອກວິທີການເຊັກແຣມເນາະ ຜ່ານໃນຕົວຄອມພິວເຕີເລີຍເນາະທຸກຄົນເນາະ. ກໍຄືເຂົ້າມາທີ່ Windows R ເນາະ Windows R ເອົາຕົວນີ້ຂຶ້ນມາເນາະ ແລ້ວພິມຄຳວ່າ MD ເນາະ S ແລ້ວຕົວນີ້ໃສ່ເນາະ .exe ນະທຸກຄົນເນາະ Enter ໄປເລີຍເນາະ ແບບນີ້ Enter ໄປ Enter ໄປແລ້ວມັນຈະມີສອງ option ໃຫ້ເຮົາເລືອກເນາະ ກໍຄື Restart now and check for problem ຕົວນີ້ນະ ເລືອກເອົາຕົວນີ້ເລີຍເນາະທຸກຄົນເນາະ Restart ເລີຍເນາະ ເຫັນບໍ່ ຄລິກໃສ່ບາດໜຶ່ງ ໂອເຄ ຄອມຈະຣີສຕາດເນາະ ຄອມຈະຣີສຕາດແລ້ວ ມັນຈະຂຶ້ນເປັນໜ້າຕ່າງຂອງ CMD ນະ ມັນຄ້າຍໆຄືກັບຕົວ CMD ທີ່ເຮົາພິມ command line ຫຍັງຕ່າງໆ. ລໍຖ້າເບິ່ງເນາະ ດຽວຄອມຣີສຕາດແປັບໜຶ່ງ. ມັນຈະຂຶ້ນມາແບບນີ້ເນາະທຸກຄົນເນາະ. ຖ້າວ່າຄອມເຮົາ ຫຼັງຈາກທີ່ຣີສຕາດມາແລ້ວ ແລ້ວມັນເຊັກຫຍັງຕ່າງໆແລ້ວນະ ມັນຂຶ້ນວ່າ no status ມັນນະທຸກຄົນເນາະ ຂຶ້ນວ່າ no problem ຕົວນີ້ນະ no problem ຕົວນີ້ have been detect yet ຕົວນີ້ເລີຍ ສະແດງວ່າແຣມເຮົາບໍ່ມີບັນຫາເນາະ ເບິ່ງຢູ່ທີ່ status ມັນນະທຸກຄົນເນາະ. ຖ້າວ່າແຣມມີບັນຫາ ເຮົາຈະແກ້ໄຂແນວໃດ? ກໍຄືເຮົາຈະແກ້ໄຂໂດຍການປ່ຽນແຣມໃໝ່ນະທຸກຄົນເນາະ ກໍຄືຕ້ອງຫາຊື້ແຣມໃໝ່ ສະເພາະບອດເຮົາທີ່ເຮົາໃຊ້ຢູ່ປັດຈຸບັນນະ ມາໃສ່ໃໝ່ເນາະ. ລອງໄປເຊັກເບິ່ງເນາະ ຄອມຂອງແຕ່ລະຄົນເນາະ ມີອາການແບບທີ່ເວົ້າມາບໍ່ເນາະ ລອງເຊັກເບິ່ງແຣມຕື່ມເນາະທຸກຄົນເນາະ. ສຳລັບຄລິບນີ້ກະໜ້າຈະປະມານນີ້.